ບາຍດີ ຂໍຕ້ອນຮັບເຂົ້າສູ່ລາຍການ DXTV ຢູ່ການຫຼິ້ນຮີໂຣທີ່ມີຊື່ວ່າເຊເລນາ ເປັນສາຍເມດແອັດຊາຊິນ. ເຊິ່ງເຊເລນາເປັນຮີໂຣໂຕໜຶ່ງທີ່ຖືກຈັບມາຫຼິ້ນໃນແຣງ ຫຼື ການແຂ່ງຂັນຫຼາຍທີ່ສຸດເລີຍແຫຼະ ໃນຊ່ວງເວລາທີ່ແບບວ່າ ບໍ່ວ່າຈະເປັນການແຂ່ງຂັນຫຍັງກໍຕາມເນາະ, ບໍ່ວ່າຈະເປັນທາງນອກ ທາງໃນປະເທດລາວເນາະ ກໍຖືກຈັບມາແຂ່ງຂັນນີ້ຫຼາຍເນາະ ສຳລັບເຊເລນາ. ເຊເລນາເປັນຮີໂຣຕົ້ນເກມທີ່ແຮງ ແລະ ສາລະພັດເນາະ. ຕົ້ນເກມມັນມີທັງສະຕັນ ແລະ ແຮງ ສະຕັນກັບແຮງພາຍໃນໂຕ. ເປັນຮີໂຣທີ່ບອກເລີຍວ່າ ຄົນທີ່ຢາກຮຽນຫຼິ້ນສາຍເມດນີ້ກະແນະນຳໃຫ້ຮຽນລອງຫຼິ້ນເບິ່ງເນາະ ເພາະວ່າເປັນໂຕທີ່ມ່ວນ ແລ້ວກະຖ້າຕ້ອງໃຊ້ ແລະ ເປັນຮີໂຣທີ່ແບບວ່າຕ້ອງໃຊ້ຄວາມແມ່ນຍຳຄ່ອນຂ້າງທີ່ຈະສູງ. ມັນຕ້ອງດຶກສະກິວ 1 ແລະ 2 ແບບດຶກກັບໃຊ້ສະກິວ 1 ແລະ ສະກິວ 2 ໃຫ້ຖືກສັດຕູເນາະ ມັນຈຶ່ງຈະສະຕັນໄດ້ ຫຼືວ່າໃຊ້ສະກິວ 2 ໄດ້ເນາະ ມັນຊິເປັນສະຕັນລ້າໆ ແຕ່ມັນກະຊິບໍ່ດົນເທົ່າກັບເຮົາໃຊ້ສະກິວ 2 ໄປນຳ. ຕົ້ນເກມເຮົາກໍອັບສະກິວ 1 ກ່ອນເນາະ. ແລ້ວກະຖ້າໃຜຫຼິ້ນເຊເລນາຟາມ ແນະນຳເລີຍເນາະ ເລເວລ 2 ປຶບ ໃຫ້ໄປເວດປ່າ ຖ້າໝັ້ນໃຈ ຖ້າໝັ້ນໃຈໃນຕົວເອງລະ ສາມາດເວດປ່າໄດ້ ເຊເລນານະ. ເວດປ່າຕົງບ່ອນນີ້ ເຂົ້າໄປເວດປ່າຕົງນີ້ໄດ້ເນາະ. ແຕ່ຕອນນີ້ນີ້ທີມເຮົາມັນຈັບຕົວຟາມມາສອງໂຕເນາະ ຂ້ອຍກໍຕ້ອງໄດ້ຫຼິ້ນຟິກເກີ. ແຕ່ຕອນນີ້ຂ້ອຍຊິຕາຍບັບ ເກືອບຕາຍ ເກືອບໄດ້ຟິກເກີໜີແລ້ວຕົ້ນເກມ. ຕົ້ນເກມເນາະ ມັນເປັນໂຕທີ່ບາງ ເຊເລນານະ ຖ້າມັນຂ້າໄດ້ຫຼາຍ ມັນຈະເປັນໂຕທີ່ໂຫດສຳລັບເຊເລນານະ. ແຕ່ຕອນນີ້ຢູ່ທາງລຸ່ມນີ້ກະ ສ່ວນວິທີການຫຼິ້ນເຊເລນາມັນບໍ່ຍາກເນາະ ມີແຕ່ວ່າເວລາເຮົາຊິດຶກ ເຮົາຕ້ອງເບິ່ງມິນິແມັບໄປນຳ ເບິ່ງມິນິແມັບວ່າສັດຕູຢືນຢູ່ລ້າໆບໍ່ ຖ້າຢືນລ້າເຮົາກໍປະສະຕັນໄປແບບນີ້ ກູດລຽບຮ້ອຍ ເປີດບັດເນາະ. ເຮົາຕ້ອງເບິ່ງມິນິແມັບໄປນຳເນາະ ຢ່າເບິ່ງ ຢ່າເຮັດແບບ ຖ້າເຮົາດຶກໄປມົ້ວຊັ້ວ ມັນອາດຈະບໍ່ຖືກກໍໄດ້ ແລະ ອາດຈະເຮັດໃຫ້ເຮົາຕາຍນຳ ອາດຈະບໍ່ຖືກ. ເຮົາຕ້ອງເບິ່ງມິນິແມັບໄປນຳ ກະໄລຍະ ແລ້ວກະດຶກ ບໍ່ຍາກເນາະ. ເຊເລນາເປັນໂຕຕົ້ນເກມທີ່ແຮງ ແຕ່ຖ້າໄປຫຼິ້ນເປັນນະ ມັນເປັນໂຕທີ່ສາມາດຄ່ອນຂ້າງທີ່ຈະກົດເກມອີກຝັ່ງຂອງສັດຕູໄດ້ຫຼາຍ. ສຳລັບເຄື່ອງທີ່ເຊເລນາເຂົາຈະອອກ ກໍຈະອອກໄປຕາມນີ້ເນາະ ມັນບໍ່ມີຄີ. ສຳລັບນີ້ ເຮົາດຶກເຂົ້າໄປ ບໍ່ຖືກ ເຮົາຕ້ອງໜີ. ດຽວຕ້ອງຖ້າຈັງຫວະດຶກເຂົ້າໄປ ຖືກບໍ່? ບໍ່ຖືກ. ຖ້າຖືກເຮົາກໍຊິຮູ້ດ້ວຍຕົວເອງເລີຍວ່າມັນຊິແລ່ນໄວຂຶ້ນ ເຊເລນາ. ຖ້າດຶກຖືກສັດຕູ ມັນຈະໄດ້ແລ່ນໄວຂຶ້ນ. ເອີຍ ວ່າຕິດໆຂັດໆ ຕ້ອງຂໍອະໄພເນາະ. ແລ້ວຮູ້ສຶກວ່າໜ້າຈະປິງໆ ເນັດເຫຼືອງໆ. ຕົ້ນເກມເຮົາອອກເປັນດາບຟ້າເລເວລ 1 ແລ້ວກໍອອກເປັນເກີບຟື້ນຟູມານາ ເພາະວ່າເຊເລນາມັນໃຊ້ມານາຄ່ອນຂ້າງທີ່ຈະຫຼາຍ ແລ້ວກໍອອກເປັນກະທາສາຍຟ້າ ເອີຍ ກະບອງສາຍຟ້າເນາະ ເພື່ອລີດດາເມຈຕົ້ນເກມໃຫ້ແຮງຂຶ້ນ. ແລ້ວໂຕນີ້ຮູ້ສຶກວ່າມັນໜ້າຈະເອົາເຕົ່າຢູ່ ອັນນີ້ກໍຕາຍແລ້ວ ໄດ້ ເຮົາໄດ້ເຕົ່າ ຢ້ຽມ. ດຶກເຂົ້າໄປເນາະ ໂອ້ ບໍ່ຖືກ ແຕ່ຖືກຄາລີ ແຕ່ເຮົາຈະເຂົ້າໄປເອົາບໍ່ໄດ້ເນາະ ເພາະວ່າມັນມີກຸຊິອອນຢູ່ຫັ້ນ. ຖ້າເຂົ້າໄປນີ້ ເຖິງຈະໄດ້ຂ້າ ແຕ່ເຮົາກໍອາດຈະຕາຍເອງ. ຕອນນີ້ທີມເຮົາແຕກເບິດ. ເຮົາເລືອກໂຕຟາມມາສອງໂຕ ແຕ່ຟາມເຮົາຫຼິ້ນບໍ່ໄດ້ ມັນເອົາແຄຣີມາສອງໂຕ. ບໍ່ແມ່ນວ່າຫຼິ້ນແຄຣີສອງໂຕບໍ່ໄດ້ເນາະ ມັນຫຼິ້ນໄດ້ ແຕ່ຄິມมี่ຫຼິ້ນເວດເນາະ ກໍເລີຍວ່າໜ້າຈະເປັນແຄຣີເມດ. ຕອນນີ້ເຮົາກະສະກໍທາງເຂົາເຈົ້າຈະໄດ້ປຽບກວ່າເຮົາໄປທີ່ 5 ສ່ວນທາງເຮົາຈະໄດ້ 1. ເຊເລນາສາມາດດຶກສະຕັນໄດ້ສອງແບບເນາະ ຄືໃຊ້ສະກິວ 2 ແລ້ວຄ່ອຍໃຊ້ສະກິວ 1 ແບບນີ້ນະ ມັນຈະເປັນສະຕັນແບບຊີ້ ແຕ່ຄ່ອນຂ້າງທີ່ຈະຍາກ. ເອົາ ສູ ເອົາດິ ເອົາ ວາງເຂົ້າໄປ ຕີທຳມະດາ ຕີທຳມະດາ ເອົາໄປຕາຍຊະ. ມັນເຕະເຮົາເນາະ ເຮົາມີແຕ່ພະຍາຍາມ ເຮົາຫຼົບໄປທີ່ແຖວປ້ອມເຮົາ ແຖວປ້ອມໃນທີ່ສຸດ ມັນເລີຍຕາມເຮົາບໍ່ທັນ. ມັນກໍຕ້ອງໄດ້ສະຫຼະຊີວິດໄປ. GG ໂປເຊ ບຸກເຂົ້າໄປເນາະ ຖືກລຽບຮ້ອຍ. ເຮົາຕ້ອງກະດີໆເນາະ ເບິ່ງມິນິແມັບໄປນຳ. ການທີ່ຈະຫຼິ້ນເຊເລນານະ ເຮົາຕ້ອງເບິ່ງມິນິແມັບໄປນຳ ຈຶ່ງຈະ ເວລາດຶກຖືກ ມັນຄ່ອຍດຶກສະຕັນໄດ້ຖືກງ່າຍ. ແລະ ຕອນນີ້ນີ້ ຮາຍາກຳລັງລົງໄປຫາອູລານ. ຕ້ອງເບິ່ງກ່ອນເນາະ ເບິ່ງມິນິແມັບກ່ອນ ມັນຊິເຂົ້າອູລານບໍ່? ເຂົ້າເນາະ ດຶກໄປ ດຶກສະຕັນ ຂູດ ຂູດ ແປະ. ເບິ່ງມິນິແມັບໄປນຳ ມັນຈະເປັນການທີ່ດີຫັ້ນນະ. ຖ້າວ່າເຮົາຍັງບໍ່ລຶ້ງເບິ່ງມິນິແມັບ ກໍຮຽນເບິ່ງໄປກ່ອນເທື່ອໜ້ອຍ. ໂອ້ ແຕ່ອັນນີ້ນີ້ ຕາຍແລ້ວຕອນນີ້. ເມື່ອກີ້ມັນຊິໜີ ເຮົາຕ້ອງຟິກເກີຕາມ ຢູ່ໃນປ່ານີ້. ໂອ້ ບໍ່ຖືກ ວ່າຊູຢູ່ໃນນີ້ ນັ້ນ. ເມື່ອກີ້ເກືອບເຂົ້າໄປ ຖ້າເຂົ້າໄປເມື່ອກີ້ອາດຈະບໍ່ລອດ. ຖືກ ຖືກຊູ ຂູດເລີຍເນາະ ແລ້ວກໍໜີ. ຕອນນີ້ເຮົາກໍເອົາປ້ອມລຸ່ມກ່ອນ ໃຫ້ອູລານ ອູລານສັບປ້ອມແຕກບໍ່ວະ? ເຮົາເອົາຂູດເລີຍ. ຕອນນີ້ກັບກ່ອນເນາະ ເພາະວ່າບັບເຮົາເບິດ ແຕ່ຮາຍາມັນເອົາບັບເຮົາໄປແລ້ວ. ໂຕນີ້ຄືສອງໄປ ເອົາ ບໍ່ຖືກ ມັນລາກອອກ. ວາງແທັບກ່ອນ ວາງແທັບ. ດຽວຖ້າເຂົາມາ ຖ້າອີກຝັ່ງມາ ແລ້ວເຮົາຄ່ອຍດຶກສະຕັນໄປ. ໂອ້ຍ ມັນເອົາເຕົ່າ ດຶກໄປແລ້ວເນາະ ຖືກ ນັ້ນ ຂູດເລີຍ ແຕກ. ເຮົາມີໂຕເປີດແມັບ ດຶກໄປ ຂູດ ລຽບຮ້ອຍ ໄດ້ດັບເບິນຄິວ. ແລ້ວເຮົາກໍຈະອອກເປັນຄຽວກ່ອນເລີຍ ເພາະວ່າເຊເລນາເປັນໂຕຕີເບສິກ. ເອົາ ໄດ້ຖືກ ໄດ້ຄູ່ ເອົາ ໄດ້ດັບເບິນຄິວ. ຖືກແທັບເຂົ້າໄປເມື່ອກີ້ນີ້. ເບິ່ງດູວ່າມັນຍັງມີບັບບໍ່? ຖ້າມີບັບແລ້ວເຮົາຣີບເອົາບັບເລີຍເນາະ ເພາະວ່າເຊເລນາເປັນໂຕໃຊ້ບັບທີ່ ມັນໃຊ້ມັນມາຫຼາຍ ເຊເລນານະ. ເຮົາຣີບເອົາເລີຍ ປ່ອຍເລີຍເນາະ ໃຫ້ແທັບເຮົາມັນທຳງານ ມັນຈະໄດ້ ເຮົາບໍ່ຕ້ອງເສຍເວລາໄປຕີ. ທາງເທິງນີ້ວິໂອລາກັບລັອກຊັດກັບອູລານ ແຕ່ຮູ້ສຶກປັ່ນ ວິໂອລາຕາຍບໍ່ວະ? ຖ້າບໍ່ຕາຍເຮົາກໍສັບສະຕັນໄປ ບໍ່ຖືກ ບໍ່ຖືກ ອ້າວ ບໍ່ຕາຍ ຖືກບໍ່? ບໍ່ຖືກ ເອີ ຢ່າລະ. ດຽວຖ້າດັກກ່ອນ ດັກຮາຍາ. ແຕ່ຄິມมี่ນີ້ໄປເຮັດຫຍັງ? ເອົາ ຄິມมี่ອະໄລ? ໂອ້ຍ ບໍ່ຖືກ. ໂອ້ຍ ເມື່ອກີ້ນີ້ ຖ້າວ່າມັນຖືກເມື່ອກີ້ໜ້າຈະໄດ້. ເອີຍ ແຕ່ຖືກເດ້ນີ້ ຖືກຄາລີ ເຮັດ. ໂອ້ໂຫ ຄິມมี่ ພາດຕີເຕັມໆເລີຍມື້ນີ້. ເວລາປາສະຕັນບໍ່ຖືກ ເອີ ຖືກມັນຊອດຄືນ. ດຶກໄປແລ້ວເນາະ ໃຊ້ສະກິວໜຶ່ງໄປ ໂອ້ ບໍ່ຖືກ. ແຕ່ສ່ວນໂຕທ່າ ໂຕທັກ ໂຕແບບທີສອງນີ້ ໂຕເຂົາເຮັດນີ້ ມັນຈະໃຊ້ຄ່ອນຂ້າງທີ່ຈະຍາກເນາະ ຫຼືວ່າດີສຸດນະ ໃຊ້ແບບປົກກະຕິຈະດີກວ່າ. ເອົາ ຂູດ ລຽບຮ້ອຍ ລາດເຮົາໄປອີກໂຕໜຶ່ງແລ້ວ. ດຶກສະຕັນໄປ ບໍ່ຖືກ. ເຮົາຫຼົບກ່ອນເດີ ດຽວຊູມັນຈະມາລ່ວງເຮົາ. ເອົາບັບກ່ອນເຮົາ ປະເບິ່ງມິນິແມັບ ດຶກ ແລ່ນໄວ ແປວ່າຖືກ. ເອົາ ແດດບໍ່ຂ້າມນີ້. ເອົາບັບຢູ່ລຸ່ມກໍໄດ້ເຮົາ ເພາະວ່າເຮົາແປວນີ້ໄປປັບເຂົາເຈົ້າ. ເຮົາໄດ້ ເຮົາຕີທຳມະດາ. ຖ້າອອກຄຽວແລ້ວ ເຮົາກໍຈະອອກເປັນເຈົ້າກ້ອນ ເປັນໄອເທັມໃໝ່ ຊຶ່ງກໍເຂົ້າມາໃນໂດດແລ້ວແຫຼະ. ແຕ່ມັນກໍເປັນໄອເທັມທີ່ວ່າມີປະໂຫຍດຄືກັນ ສຳລັບພວກເຊເລນາ ແບບພວກກູຊິອອນບໍ່ນີ້ ແຕ່ຂ້ອຍບໍ່ຄ່ອຍອອກປານໃດ ພວກກູຊິອອນນີ້ ກູຊິອອນຂ້ອຍຈະຫຼິ້ນເປັນເວດລ້ວນເລີຍ ບໍ່ຫຼິ້ນເວດຕອດ. ເຮີ້ຍ ບໍ່ຖືກ ມັນຫຼົບ ຖ້າຖືກເມື່ອກີ້ກໍຕາຍ. ດຽວຖ້າຈັງຫວະກ່ອນ ດຶກໄປ ປາສະຕັນ ປັບ ຖືກ ຂູດເລີຍເຮົາ ແຕກ. ເອົາດຶກເນາະ ດຶກຈາກທາງ ສະຕັນ ບໍ່ຖືກ. ໂອ້ ມັນແລ່ນໄປອີກທາງໜຶ່ງ. ດຽວລີ້ຢູ່ຫຍ້າກ່ອນ ດຶກປາດແທັບໄປໃກ້ໆເຮົາ ແລ້ວກໍຕຽມທ່າດຶກໃສ່ມັນ. ໂອ້ ອ້າວ ຊູແລັກ. ຕອນນີ້ທີມເຮົາໄດ້ປຽບລະ 9 ນາທີ ທີມເຮົາຄະແນນນຳລະ. ເອົ້າ ຄາລີ ໄປຈັ່ງຊັ້ນກໍສວຍງາມເດີນ້ອງ. ເອົ້າ ບໍ່ຖືກ ເອີຍ ດຶກສະຕັນໄປ ຖືກບໍ່? ບໍ່ຖືກ ເຮົາບໍ່ໄດ້ແລ່ນໄວຂຶ້ນ. ເອົາ ຂູດ ຂູດແລ້ວກໍອອກມາ ດຶກສະຕັນໄປ ຕິດບໍ່? ບໍ່ຕິດ ໄປເລີຍເຮົາ. ໂອ້ໂຫ ຕິດແລ້ວ ຂູດ. ໂອ້ໂຫ ເມື່ອກີ້ນີ້ເນັດຢູ່ດີກໍຕັດໄປແບບດື້ໆເລີຍ ເນັດຕັດໄປເລີຍ ແລ້ວເຮົາກໍຕາຍ. ໂອ້ໂຫ ເສຍເບິດເລີຍ. ຕອນນີ້ທີມເຮົາກໍ ແຕ່ກໍບໍ່ເປັນຫຍັງເນາະ ເຮົາກໍຍັງໄດ້ປຽບຢູ່ທາງເຮົານະ. ຕອນນີ້ນາທີທີ 11 ແລ້ວ ທີມເຮົາຄ່ອນຂ້າງຈະໄດ້ປຽບຫຼາຍລະ. ບາແລັກທາງເທິງຂອງ ທາງກາງຂອງສັດຕູແຕກເປັນທີ່ຮຽບຮ້ອຍ ເຫຼືອແຕ່ທາງຂ້າງກັບທາງຫຍັງວະ ທາງຊ້າຍທາງຂວາ ຍັງເຫຼືອສອງບາແລັກທີ່ຍັງບໍ່ແຕກເທື່ອ. ຕິດໃສ່ຢູລາເນາະ ປັບ ຮຽບຮ້ອຍ ຂູດມັນ ຂູດ ຖືກສະຕັນ ຫຍັບກ່ອນເນາະ. ໂອ້ ຄາລີແຮງ ເອົາ ຕຽມໂຕດຶກເຂົ້າໄປ. ໂອ້ ຖືກຊູ ບໍ່ຖືກຄາລີ ຖ້າຖືກຄາລີເຮົາຊິເຂົ້າຢູ່. ໂອ້ຍ ເຈັບໂຕ. ອ້າວ ອູຫຼານ ດຶກເຂົ້າໄປ ຖືກຫາຢາ ເຮ້ຍ ບໍ່ເປັນຕາເອົານີ້ ຖ້າຂູດບໍ່ຕາຍມັນສິງເອົາແທ້. ຖືກ ກູຊິອອນ ຂູດແມ່ງເລີຍ. ຖືກ ໂອ້ ຖືກຊູ ຖືກຊູ ຊູເປັນແທ່ງອີກ ສວຍຊິຄັບ. ລາກແທະ ລາກແທະໄປໝູ່ຄັກຕົວະ. ອ້າວ ກິນມັນບໍ່ໄປຕາມທີ່ເຮົາມັກເລີຍ. ເອົາ ປ້ອມແຕກ ຄລິບຕີປ້ອມ. ເອົາເນາະ ສຳລັບເທັກນິກການຫຼິ້ນເຊນາກໍຕາມທີ່ເວົ້າໄປເນາະ ມັນສາມາດຫຼິ້ນໄດ້ສອງແບບ ຄືສະກິວ 1 ຫຼືວ່າຕາມທີ່ຄົນມັກຫຼິ້ນທົ່ວໄປກໍສະກິວ 1 ກັບສະກິວ 2 ແລ້ວກະສະກິວ 2 ກັບສະກິວ 1. ສ່ວນຫຼາຍສະກິວ 2 ກັບສະກິວ 1 ຈະເຫັນຄົນຫຼິ້ນໄດ້ຄ່ອນຂ້າງທີ່ຈະໜ້ອຍ ເພາະມັນຄ່ອນຂ້າງທີ່ຈະໃຊ້ຍາກ ໃຊ້ຍາກອີ່ຫຼີເນາະ. ກະຕາມທີ່ນັ້ນແຫຼະ ເຮົາ ໜຶ່ງ ການຫຼິ້ນເຊນາ ເຮົາຕ້ອງຝຶກເບິ່ງມິນິແມັບໄປນຳ. ມິນິແມັບສຳຄັນສຳລັບເຊນາ ມັນສາມາດກະຈັງຫວະໄດ້ ມັນຊິເປັນ ເບິ່ງມິນິແມັບ ມັນຊິເປັນເສັ້ນຊື່ຂອງສະກິວ 2 ເຮົາເນາະ. ຖ້າວ່າຊິຮຽນເຊນາ ໃຫ້ຮຽນເບິ່ງມິນິແມັບກ່ອນ ເບິ່ງມິນິແມັບໄດ້ແລ້ວຄ່ອຍມາຮຽນຫຼິ້ນເຊເລນາເນາະ. ຕາມນີ້ ບໍ່ຍາກເນາະ ເຊເລນານະ. ແຕ່ຄລິບນີ້ຖ້າໃຜມັກກໍຢ່າລືມກົດໄລ ກົດແຊ ກົດ Subscribe ເດີ ແລະ ຈະອັດຄລິບຮີໂຣໃໝ່ມື້ອື່ນເນາະ. ແລ້ວໄວ້ເຈີກັນມື້ອື່ນເດີ. See you next video. ບາຍບາຍ.